ໄປພີ່ນ້ອງເອີຍເນາະ ປາດໂຕ ເປີດພາບມາມື້ນີ້ພີ່ນ້ອງເອີຍ ມາຢູ່ທີ່ບ້ານເດື່ອພີ່ນ້ອງເອີຍເນາະ ກຳລັງເຮັດວຽກເຮັດງານຢູ່ພີ່ນ້ອງເອີຍ ທາງນີ້ກໍໄດ້ເນາະ ມາຮັບງານສ່ວນຕົວພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ ພົບພໍ້ກັບທາງນ້ອງຫຼ້າອີກເດີພີ່ນ້ອງເອີຍ. ແຕ່ລະມື້ເນາະ ຫາລຸຍຕະຫຼອດພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ. ໂຕ ນີ້ເຈົ້າຂອງເຮືອນ ຕົ້ນກ້າ ສະບາຍດີ ເປັນບໍ່? ສະບາຍດີກ້ອງ ເປັນບໍ່? ສະບາຍດີ. ເອີ ຕົ້ນກ້າພີ່ນ້ອງເອີຍ ຫຼານນ້ອຍເນາະ ມາເຮັດງານຢູ່ເຮືອນເອື້ອຍນີ້ແຫຼະພີ່ນ້ອງເອີຍ. ອັນນີ້ກໍເປັນຫຼານເນາະ ຫຼານຊາຍ ນ້ອງຕົ້ນກ້າເພິ່ນ. ໄປ ນີ້ມາເບິ່ງກ່ອນພີ່ນ້ອງເອີຍ ເບິ່ງນ້ອງໆ ເຮັດວຽກນີ້ແຫຼະເນາະ. ພັກເບຣກຈັກໜ້ອຍໜຶ່ງພີ່ນ້ອງເອີຍ ປິດຕູ້ຢູ່ເພິ່ນ ມາຖ່າຍຄລິບໃຫ້ແມ່ໆ FC ເບິ່ງກ່ອນ ບໍ່ໄດ້ລົງຄລິບມື້ວານນີ້ກໍໄດ້ພີ່ນ້ອງເອີຍ. ໂອ້ ໄອ້ແປະ ໂອ້ໂທ້ ທຳມະດາພີ່ນ້ອງເອີຍເນາະ ໝວກ ໝວກຫວຽດ ຫວຽດ ຄົນລາວໃສ່ເນາະ. ຍໍເສົາຮຽບຮ້ອຍລະ ໄປເບິດ ໄປເບິດ. ກຳລັງກໍ່ຄານ ຂາຕັ້ງກ້ອງບໍ່ໄດ້ມາພີ່ນ້ອງ ນ້ອງຫຼ້າກໍໄດ້ ໃຊ້ມືຈັບເອົາເລີຍເນາະ. ເອົາ ສະບາຍດີທັງພໍ່ ສະບາຍດີ. ໂຕເນາະ ມາດູຢູ່ນີ້ພີ່ນ້ອງເອີຍ. ຈັກວ່າມື້ອື່ນນີ້ຊິຂໍໂຕໄປເຮືອນຕົວເອງບໍ່ຈັກ ນ້ອງຫຼ້າກໍໄດ້ ແຕ່ດົນແຫຼະ ບ່າວຈິດເພິ່ນຊື້ປູນມາໃຫ້ຕັ້ງແຕ່ຫຼາຍມື້ແລ້ວ ຍັງບໍ່ທັນໄດ້ເຮັດເທື່ອພີ່ນ້ອງເອີຍ. ເຫັນຢ້ານທາງ FC ເພິ່ນຄອງ ແລ້ວກໍແມ່ເພິ່ນກໍຄອງລາວຈັກພີ່ນ້ອງເອີຍເນາະ. ຄັນຊື້ປູນມາແຕ່ດົນຍັງບໍ່ໄດ້ເຮັດພີ່ນ້ອງເອີຍ. ຍັງມາຮັບງານທາງນີ້ຢູ່ພີ່ນ້ອງເອີຍ ແລ່ນນຳເງິນກ່ອນຊ່ວງນີ້ ລຸຍວຽກຄືເກົ່າພີ່ນ້ອງເອີຍ. ຈັ່ງໃດນ້ອງຕຸຍທອງ ແລ້ວແຫຼະ? ອ້າວ ສະບາຍດີນ້ອງຕຸຍທອງ. ໂດຍ ສະບາຍດີ. ຍັງດຳ ດຳເຊືອກຢູ່ທີ່ ໃສ່ນ້ອງຈ້ອຍ ກໍ່ໄດ້ສ້າງກໍ່ໄດ້ເລີຍ. ເພິ່ນຢາກ ເອົາ ຕອນນັ້ນຊິຕັ້ງວົງກົບຕິດຳ? ບໍ່ໄດ້ຕັ້ງ ໄດ້ຕັ້ງວົງກົບບໍ່? ຄານ ຊິຄານກ່ອນ. ໂອ້ ແມ່ນແນ່ເນາະ ລືມ. ກໍ່ຄານຂຶ້ນເບິດ ຕ້ອງໄດ້ກໍ່ອ້ອມກ່ອນແນ່ເນາະ ລືມ ກໍ່ໂຕນີ້ ແລ້ວກໍເທຄານ ໂຫ ແລ້ວຍັງຊິຕັ້ງວົງກົບເນາະ ວ່າຊິຕັ້ງວົງກົບເລີຍ. ເອົາອີກແລ້ວ ຊິເປັນຫ້ອງເລິກກວ່າໝູ່ແລ້ວໂຕນີ້ເນາະ. ນ້ອງຈ້ອຍບໍ່? ໂອ້ຍ ມາເບິ່ງນ້ອງຈ້ອຍກໍ່ກ່ອນ ຂ້າງໃນນ້ອງຈ້ອຍເອີຍ ລົບໝົກນອກ ເຂົາບໍ່ໄດ້ເອົາອີ ທຸບໃໝ່ແນ່ເນາະ. ສະບາຍດີນ້ອງຈ້ອຍ ຍັງງ່ຽງຢູ່ຈ້ອຍ ງ່ຽງໜ້ອຍໜຶ່ງ. ຢ່າມັນ ນ້ອງຈ້ອຍວ່າເນາະ ຄ່ອຍພັດທະນາໄປ ກໍຢ່າໃຫ້ມັນເດີະພຽກຫັ້ນນະ ຕຳພຽກຢູ່. ນ້ອງຫຼ້າເປັນຄົນຄົດເຫຼັກຕອກພີ່ນ້ອງເອີຍ ນັ່ງຄົດບັກດົນໆໜຶ່ງ ເລີຍມາຖ່າຍຄລິບກ່ອນຈັກໜ້ອຍເນາະ. ເອີ 4 ເມດເນາະ ເລີ່ມພັດທະນາຂຶ້ນ ກໍ່ໄປເລື້ອຍໆເລີຍ ດຽວກໍເປັນ. ເບິ່ງວິທີວາງປູນກ່ອນ ເອີ ຄືຢູ່ຈັ່ງຊີ້. ຕອນນີ້ຮັບງານໄປເລື້ອຍໆ ພີ່ນ້ອງເອີຍເນາະ ຫຼັງນັ້ນກໍຍັງທັນໄດ້ກໍ່ ຍໍເສົາແລ້ວກໍປະມາພີ້ຕໍ່ ງານຫຼາຍແລ້ວຊ່ວງນີ້ ງານຫຼາຍພີ່ນ້ອງເອີຍ ຈອງໄປເລື້ອຍໆ ຈັກງານບໍ່ພໍ ສອງຫຼືສາມ ສາມເນາະ ສາມງານ ເປັນສາມບ່ອນ ບ່ອນທີ່ຮັບ. ເອົາ ສະບາຍດີບ່າວສົງ ອັນນີ້ບ່າວສົງພີ່ນ້ອງເອີຍ ຊຽນແລ້ວຜູ້ນີ້ ຍັງນ້ອງຈ້ອຍນີ້ແຫຼະເນາະ ຍັງອັນ ຫາກໄດ້ 50-50 ສຳລັບກໍ່ຝາຊາວມັນກໍ່ງ່າຍຢູ່ແລ້ວ. ລາວເວົ້າ ລາວບໍ່ໃຫ້ຂ້ອຍຕີເດ້ ລາວວ່າຂ້ອຍຊິເອົາລົງມາເລີຍ ລາວບໍ່ໃຫ້ຕີຂ້ອຍ ຕີເລີຍ. ບໍ່ໄດ້ແລ້ວເນາະ ມັນຕ້ອງຕີແນ່ແລ້ວເນາະ. ຄັນບໍ່ຕີມັນກໍ່ຕາມໃຈຕົວເອງມັນບໍ່ໄດ້ ບໍ່ຕີມັນບໍ່ໄດ້ແລ້ວເນາະ ມັນບໍ່ເປັນໄປເລື້ອຍໆແລ້ວ. ຄັນຂ້ອຍຕີນີ້ລົງເບິດແທ້ ບໍ່ໃຊ່. ຝາຊາວມັນກໍ່ງ່າຍຢູ່ແລ້ວ ຄັນກໍ່ກ້ອນດຽວຂຶ້ນເລີຍລະບາກຫຍຸ້ງຢູ່. ມັນກໍ່ຍາກໄດ໋ ກໍ່ກ້ອນດຽວເນາະ ສ້າງກ້ອນດຽວເດ້ ຈະໄດ້ກໍ່ສອງກ້ອນ ກໍ່ງ່າຍ. ໂອ້ ບໍ່ຍອມແພ້ນະ ບໍ່ຍອມໄປແທ້ເດ້. ໂອ້ ນ້ອງຈ້ອຍແລ້ວກ່ອນບໍ່ນະ? ເອົາເປະກໍບໍ່ຍອມ ເອົາເປະກໍໄປປູນໄປເຮັດບໍ່ຕັກໃຫ້ອີກແລ້ວບໍ່? ເອົາຕົວເກົ່ານະ ມື້ໃດກໍຫົວເປັດ ມື້ໃດກໍຫົວເປັດເນາະ ມື້ວານກໍເປັດ ເປັດອີກຢູ່. ປູນກໍເປະຄຸມໃຫ້ເອົາຕົວເກົ່ານະ ປູນກໍໄດ້ ແມວຂາຍເອົາແລ້ວບໍ່? ຕົວໃໝ່ບໍ່ໄດ້ລະ ເອົາຕົວເກົ່າ ເຈົ້າຫົກຄົນ ຫ້າຄົນບໍ່ທັນ ເອົາຕົວເກົ່າແຫຼະ. ຈັ່ງໃດແຕ່ລະຄືນທັນວາບໍ່ໄດ້ໄຫ້ໃຫ້ຟັງບໍ່? ໄຫ້ຄືນນີ້ ບໍ່ແລ້ວເນາະ ມັນໜາວຊ້ຳຊີ້ນະ. ຮະ? ທັນວາບໍ່? ບາງຄືນກະ ໄຫ້ ທັນວາໄດ໋ຊື່ນະ. ບາງຄືນກະໄຫ້ບໍ່ດຸ ເກີດເດືອນທັນວາເດ້ ວັນທີ 2 ທັນວາໂລດ. ແມ່ນແຫຼະ ທີ 2 ທັນວາວັນຊາດເດ້ ໄດ້ຊື່ທັນວາ. ກ່ອນຊິຈັດງານນັ້ນວັນເກີດກັບມື້ບຸນໂລດ. ອັນ ນີ້ເນາະ ຢ້ານແລ້ວກ່ອນນະແທ້ນີ້ ຕະເບິ່ງນີ້ ບໍ່ຈັບໃຫ້ອີກຕິ ບໍ່ເອົາໃຫ້ອີກ. ມື້ໃດມີບຸນມີງານຕາມບ້ານແມ່ນໄຫ້ໂລດນະເນາະ. ຈຶ່ງໃສ່ປາຕີ້ແຮງພີ່ນ້ອງເອີຍ ທັນວານີ້ ມື້ໃດມີບຸນນີ້ ໂອ້ຍ ສົງໄສນ້ອງຈ້ອຍບໍ່ໃຫ້ໄປນຳບໍ່ຈັກ ໄປໃສ. ໄຫ້ອີ່ຫຼີໂລດແຕ່ລະຄືນນ້ອງວີວ່າ ມື້ໃດມີບຸນມີງານນະ. ຫຼານນ້ອງຈ້ອຍ ຫຼານນ້ອງຈ້ອຍຕົວຢ່າງເນາະ. ສາຍປາຕີ້ ສາຍປາຕີ້ເນາະ. ໃສ່ອາເປະຫຼືເປັນຫຍັງຊື່ເນາະ? ໃສ່ທັນວາ ໃຫຍ່ຈັກໜ້ອຍກ່ອນ ໃສ່ອາເປະເນາະ. ບໍ່ເປັນແລ້ວລູກເນາະ ໃສ່ເນາະ ໃສ່ເຮຍແລ້ວເນາະ. ຢ່າ ມັນບັດມັນເບິດແລ້ວກໍຮ້ອງເຮຍແລ້ວບາດ ກໍເຮຍ ເບິດເງິນກໍເຮຍແລ້ວຈັກໜ້ອຍເນາະ ເບິດເງິນກໍເຮຍເລີຍ ແມ່ນເຈົ້າເຮຍເນາະ. ຕອນມີເງິນຍັງວ່າເຮຍອ້າຍແລ້ວເນາະ. ໂອ້ ພໍເບິດເງິນໄປເຮຍແລ້ວເນາະ ເຮຍແປະເອົາອີກແລ້ວ. ປາໂຕ້ ແລ້ວແຫຼະນ້ອງຈ້ອຍ ໄວໆ ບໍ່ຊ່ຳນ້ອງຖ້ວຍກັບບ່າວດຳເນາະ ແລ້ວໄວດີ ຄືວ່າແລ້ວເນາະ. ຊື່ເນາະ ບໍ່ຊົງ ຕໍ່ໃຫ້ເນາະ. ແມ່ນບໍ່ຊົງສອງຝາໄປຈັກລາວນະ ສອງຝານີ້ແຫຼະ. ແນ່ ບໍ່ຊົງລະສອງແລ້ວໃດ ສະແດງບໍ່ຊົງຈະໄວກວ່າໝູ່ແທ້. ເງິນນ້ອງຈ້ອຍບໍ່? ນ້ອງຈ້ອຍຝາດຽວນີ້ບໍ່ ຫຼືວ່າສອງ? ຫ້າເລີຍ. ອໍ ພໍດີ 30 ອັນຫ້າຝານີ້ ບໍ່ຊົງ ນ້ອງຈ້ອຍເບິດ ບໍ່ຊົງ ນ້ອງບ່າວດຳ ນ້ອງຖ້ວຍບໍ່ໄດ້ກໍ່ ໄປເມືອເຮົານະ ໃຫ້ນ້ອງຈ້ອຍກໍ່ຜູ້ດຽວເນາະ. ໄດ້ຝາໃຫຍ່ແລ້ວເຈົ້າວ່າ ໃຊ່ ຝາໃຫຍ່. ເອີ ໂອເຄບໍ່ ຝາໃຫຍ່ບໍ່? ເອີ ຕອນນີ້ອອກ ແກະອອກແລ້ວແຫຼະ ມານີ້ຕັ້ງປະຈຳລ່ອງໄມ້ເລີຍກ່ອນແຫຼະ. ເອີ ບໍ່ໄດ້ແກະແປ້ນອອກແລ້ວເນາະ. ແກະບໍ່ພໍ ບໍ່ ປູນຫາກະເທນີ້ຫວາ ຢ້ານມັນເຈື່ອນຕິ. ເອີ ເຮົາກໍຕັ້ງແຄ່ ຢ້ານມັນເຈື່ອນ ຕັ້ງລ່ອງໄມ້ເລີຍ. ແກະແຕ່ໄມ້ຕົວນີ້ອອກແຫຼະ ໄມ້ດັດປາກ. ວາງຂ້າງໃນພຸ້ນ ເຫຼືອເນາະ. ຕົ້ນກ້າຈະແພງໄດ້ແຫຼະ ສະບາຍດີກ້ອງເມື່ອກີ້ນີ້ ຢ່າເຂົ້າກ້ອງເພິ່ນວ່າ. ເພິ່ນໄປລີ້ໃຈເນາະ ບໍ່ໄດ້ເຂົ້າກ້ອງ. ຕົ້ນກ້າ. ອາດາຖາມເປັນບໍ່ ສະບາຍດີກ້ອງ? ເປັນ. ສະບາຍດີເດີ ສະບາຍດີ. ບ້າ ນ້ອງຈ້ອຍຜາໃຫຍ່ກວ່າໝູ່ເນາະ. ນ້ອງຈ້ອຍຊິເອົາໂຕນີ້ບໍ່? ຊິເອົາຖົງມືນຳ ເຮັດໄດ້ບໍ່ເນາະ? ເອົາທັນ ທັນເຮັດ ເອົາເລີຍບໍ່? ຍັງຂາວບໍ່? ຂາວຈັກຂາວ ເຂົາລະຢາກຂາວ ເຈົ້າບໍ່ທັນດຳ. ຫຍັງ? 10,000 ນີ້ ຊື້ຫຍັງ? ຖົງມື ຖົງມື. ອັນຕະແພງອີກເນາະ. ມັນມີລົດກວ່າ. ອັນນັ້ນແມ່ ພໍ່ໃຫ້ຢູ່ ໄປຊື້ລະ ຈັບບລັອກ ເຈົ້າຂົນບລັອກ ເຈົ້າບໍ່ເຈັບມື. ກ້າບໍ່ໄປຊື້? ບໍ່ກ້າໄດ້ເບິ່ງນີ້ ຄົນນອກເມືອງເນາະ ຈະໄປເຂົ້າໃນເມືອງເລີຍ. ເຂົ້າຍັງບໍ່ກ້າເລີຍນີ້. ໂອ້ຍ ບໍ່ເບິດ ຄັນວ່າແນວນັ້ນລະແລ້ວໂລດຊະເນາະ. ອົດປານ ບໍ່ຕ້ອງຫ່ວງ ບໍ່ເບິດເນາະ. ໂອ້ຍ ຂ້ອຍດີໃຈເດ້ບາດ ບໍ່ຊົງມັກຜຽກໃຫ້ເຮົາແດ່. ມັກຜຽກລະວ່າມັດ. ອ້າວ ມັກຜຽກ. ມັກຜຽກ. ແລ້ວເຈົ້າບໍ່ມັດຂ້າງໂຕນີ້. ນີ້ພີ່ນ້ອງ ມາເບິ່ງບ່າວດຳກ່ອນເນາະ. ລືມມາທັກທາຍບ່າວດຳນີ້ເມື່ອກີ້ນີ້ຮະ. ອໍ ໂອ້ໂທ້ ເອົາ ພີ່ນ້ອງເອີຍ ຜູ້ທາງນີ້ກໍໄດ້. ໂຕ ເອົາ ສະບາຍດີບ່າວດຳນຳ. ສະບາຍດີ. ລຸຍຄືກັນພີ່ນ້ອງເອີຍ ທາງນີ້ກໍໄດ້ເນາະ. ບໍ່ໄດ້ຢຸດ ບໍ່ໄດ້ພັກ ບໍ່ໄດ້ຜ່ອນ ລາວກໍໄດ້ ສະເພີໃນທີມງານເລີຍນີ້ເນາະ. ແກ່ເສົານີ້ບໍ່ໄດ້ຍາກ ບ່າວດຳວ່າ ລົດປັ່ນຍັງເຄີຍຂັບມາແລ້ວເນາະ ລົດປັ່ນເຂົ້າພີ່ນ້ອງ. ຈ້ອຍ ກ່ອຍໄວ້ແມ່ຈ້ອຍ. ຮະ? ກ່ອຍໄວ້ແມ່. ບ່າວດຳຊິແລ້ວແລ້ວເນາະ ແຖວໜຶ່ງ ທາງນັ້ນຍັງບໍ່ທັນມັດຜຽກຢູ່. ເຫຼັກກະປູມາເດີ ມີຄົນມັດໃສ່ແລ້ວໄດ໋. ເອົາ ໃຊ່ໄປ ເອົາບລັອກບໍ່? ເອົາບລັອກ. ນັກຂົນເນາະ ຊຸກແຕ່ລໍ້ພີ່ນ້ອງເອີຍ ຊຸກລໍ້ປະສົມປູນ. ວາງໄປຕາມໄມ້ເລີຍຈ້ອຍ ວາງໄປຕາມໄມ້ເລີຍ. ນັ້ນ ຕີກ່ຽວກັນ ກໍໄດ້ເລີຍ ທຳມະດາໄດ້. ມີສິດເລືອກ ເອົາໄດ້ເລີຍ. ທ້ອງຟ້າມື້ນີ້ລາຍຄັກເນາະ ນີ້ລາຍຖ່າຍຢູ່. ບົດໄດ້ມື້ນີ້ແທ້ວ່າ ລົມ ມື້ນັ້ນກໍແດດ ມື້ນີ້ ບົດບໍ່ມື້ນີ້ຮະ? ບົດເອົາແທ້ວ່າ. ແດດມຽງໆ ບົດເນາະ ມື້ໃດບົດໆ ວ່າແດດເນາະ ຈັກແນວແຫຼະ. ທາງນັ້ນກໍກຳລັງເຮັດກິນຢູ່ ໃຫ້ເພິ່ນເຮັດກິນລາບປາບໍ່ມື້ນີ້? ແປວ່າລາບປາ. ໂອ້ ກິນອາຫານແຊບພີ່ນ້ອງ. ຕັ້ງໄປຕາມໄມ້ເດີພໍ່ທຸ ຖ້າຕາມໄມ້ເລີຍເນາະ ລຸ້ນນີ້ ແບບປູນເປີະໆເລີຍ ໃສ່ແບບນີ້ເລີຍ. 11 ໂມງເຄິ່ງ. ເຈັບບໍ່ລະ? ເຈັບຢູ່. ຊ່ວງນີ້ຮັບງານໄປເລື້ອຍໆ ພີ່ນ້ອງເອີຍເນາະ. ທາງເຮົາກໍໄດ້ ບໍ່ໄດ້ຢຸດຈັກມື້ ຫາໄປຕະຫຼອດ. ຄັນບໍ່ຫາກໍບໍ່ມີຊື້ ບໍ່ມີຢູ່ ບໍ່ມີກິນເນາະ ບ່າວດຳ ໄປຕະຫຼອດພີ່ນ້ອງ. ກໍຈະມີງານ ຂໍແຄ່ມີງານເນາະ ລຸຍຕະຫຼອດພີ່ນ້ອງເອີຍ. ຂາດງານກໍຄືຂາດເງິນເລີຍ ບ່າວດຳວ່າ. ໂອ້ ສະເປນເລີຍ ເປັນມີຢູ່ເນາະ. ຕ້ອງແຫຼະ ໄປຕໍ່ ອອກແລ້ວກໍດຶງອອກ. ໃສ່ຂົນທາງນີ້ເນາະ ເຮັດກັບບັນຍາກາດຢູ່ກາງໝູ່ບ້ານເລີຍພີ່ນ້ອງເນາະ. ກາງໝູ່ເຮືອນນັ້ນແຖວນີ້ ຫັນໄປກໍໄດ້ມີແຕ່ເຮືອນຄົນອ້ອມເລີຍ. ເລີຍໄປເອີຍ ໂອ້. ໄປຊະພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ມາໄວໄປໄວພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ສະບາຍດີພີ່ນ້ອງເອີຍ.